ກຳມວຍມາ. ນີ້ ຕອນນີ້ເຖິງສວນແລ້ວເນາະ. ອັນນີ້ສວນ ສວນຜັກ. ອັນນີ້ປູກຕາມທຳມະຊາດເລີຍ ບໍ່ໄດ້ຫົດນ້ຳອີ່ຫຍັງ. ເຮົາຫວ່ານຖິ້ມໄວ້ຢ່າງນີ້ ມັນຈະຂຶ້ນເອງ. ນີ້ ໝາກຖົ່ວ ຂ້ອຍປູກເອງໂຕນີ້. ໂຕນີ້ເປັນສວນ. ອັນນີ້ຜັກຊີ ບໍ່ມີນ້ຳເນາະ ເອົາຫວ່ານຖິ້ມໄວ້. ນີ້ເປັນສວນ ປອດສານພິດເນາະ ໂຕນີ້ເນາະ. ເຮົາສ່ວນຫຼາຍຈະໃສ່ແຕ່ປະເພດອັນຝຸ່ນຄອກ ມູນສັດເນາະ ຂີ້ເປັດຂີ້ໄກ່ນີ້ແຫຼະ. ນີ້ ພໍໄດ້ກິນ ພໍໄດ້ກິນ ຫຼາຍຢູ່. ງາລະພີ ງາລະພີ ຈຸມາເຊັນໃນຊີຈີເບຍພໍນະ. ອໍ ຕອນນີ້ເຮົາຊິເຂົ້າໄປເບິ່ງໂຮອົ້ນເນາະ ໂຮອົ້ນທີ່ແມ່ບອກ ຢູ່ໃກ້ໆນີ້ເອງ. ຈະຮ້ອນໜ້ອຍໜຶ່ງ. ອາຍາ ອາຈຸຈຸນີ້ ມັນກໍດູດູເບຕາ ດູດູ ຫຍັງນະ ດູດູເບມາເນາະ ທີ່ຢາມາ ມາດູເບຄະ. ໄປ ເຂົ້າໄປເບິ່ງເລີຍ. ໂນນລາກັງອາກຸບິເດ ເອເຈດາ ອາກັງພິດາມາດູເດ. ຄືໄງດູ ນີ້ ໂຕນີ້ເຮົາຂຸດມື້ກ່ອນເນາະ ຂ້ອຍຂຸດເອງ. ນີ້ໄດ້ຄືກັນ. ນົວອາກັງຈິເຣເດມາຫາ. ອໍ ຊິມາ ມາເອົາ ຊິມາ. ມີແມ່ ແລ້ວກໍມີພີ່ສາວມານຳ ພີ່ສາວມາເກັບຜັກເນາະ ກໍເລີຍແວ່ມາ. ບໍ່ຮູ້ວ່າຄົນພື້ນຖິ່ນອື່ນເຂົາກິນໄດ້ບໍ່ເນາະ ຄືດອກແຄມໂຕນີ້ເນາະ ເວລາເປັນຍອດມັນຊິກິນໄດ້ເນາະ ໄປຕົ້ມກິນແຊບ. ອາຄາເອີ້ນວ່າອາກັງນະ ພາສາລາວເອີ້ນວ່າດອກແຄມ ຍອດແຄມເນາະ. ບໍ່ຮູ້ທາງພີ່ນ້ອງຝັ່ງໄທເຂົາເອີ້ນແນວໃດ. ຕິດຕາມຍາວໆໄປທຸກຄົນ ຈະມີພາສາອາຄາປົນໆໄປກັນ ເພາະວ່າແມ່ບໍ່ຮູ້ພາສາລາວ ເຂົາບໍ່ໄດ້ຮຽນໜັງສື ກໍເລີຍບໍ່ຮູ້ ຮູ້ຫັ້ນແຫຼະ ແຕ່ວ່າລາວເປັນຄົນບໍ່ຄ່ອຍມັກປາກເນາະ ພາສາລາວເນາະ ຈະເວົ້າສະປິກພາສາອາຄາຢ່າງດຽວ. ຄືອະໄລ? ຊິກາຕາຕາຍອາຢາມາ ທິໂມຕຸມີອາທິໂມຕຸ. ຄືລະ ອາຄິດວ່າ ເຮີ້ຍ ຈິຊຸຊຸຕຸທໍຫາ ມາເງືອ ມາເງືອ ຢູ່ສຽງອະໄລຕຸງຫາ. ໂອ້ ຄືຢູ່ຄືງາ ຄົບຜິວຄືງາ ເຫັນແລ້ວທຸກຄົນນີ້. ໂອ້ ຄົບຜິວບົງພວມາ ຄົບຜິວບົງພວາ. ໂອ້ ດອກແຄມເນາະ ຄືອີ່ແມ່ເຫັນສອງຮູ ເຮົາຊິຂຸດຮູນີ້ກ່ອນ ຈຶ່ງໄປຂຸດຮູນັ້ນເນາະ. ມັນຊິຢູ່ເລິກສ່ຳໃດບໍ່ຮູ້ຄືກັນ ຄັນເລິກຫຼາຍກໍຂຸດບໍ່ໄດ້. ທຳອິດວ່າຊິເອົາ ຊິຕໍ່ເອົາເນາະ ຊິລອງຕໍ່ເອົາ ແຕ່ວ່າບໍ່ແລ້ວ ຂຸດເອົາ ເພາະວ່າບໍ່ໄດ້ຕັດໄມ້ໄຜ່ມາ. ດຽວຈະໃຫ້ອີ່ແມ່ຖາງກ່ອນ ໃຊ້ແຮງງານຄົນເຖົ້າ. ນີ້ແຫຼະທຸກຄົນ ຮູອຸ່ນເນາະ ເຮົາຊິຂຸດມັນ. ດຽວຊິໃຫ້ເອື້ອຍເຂົາຖືກ້ອງໃຫ້ເນາະ ເຂົາຊິເປັນຜູ້ຂຸດ. ຫຼັງຈາກເມື່ອຍແລ້ວກໍປ່ຽນກັນຂຸດ. ດຽວມື້ນີ້ຊິໃຊ້ແຮງງານຄົນເຖົ້າພ້ອມ ວ່າມີແມ່ມານຳ. ໂອເຄ ຕອນນີ້ຊິຂຸດເນາະ. ງາຫຸງເລີຍ. ເດີ ເທີຍາແມ່ງາຫຸງ ມອງຫົວເຕີ ງາຫຸງເຕີ ເທີກາງາບາເຂົາ. ຄືຕ້ອງໄດ້ຄ່ອຍບອກຕະຫຼອດ ເພາະວ່າ ເອີຍ ບໍ່ຮູ້ມຸມກ້ອງເນາະ ຕ້ອງໄດ້ບອກ. ໂອ້ຍ ມີແບບນີ້. ເກັບຊົ່ວນະ ໂນຕຸມາເກັບຊົ່ວ. ໂນບາມາບາງານະ ໂນໂຈມາ ຊິບອກ ກໍຄືເວລາຂຸດອຸ່ນເນາະ ເຈລົງມາແລ້ວ ເວລາຂຸດອຸ່ນມັນຈະເຮັດຫຼາຍໆຮູໄວ້ເນາະ ເພື່ອຮູໄປຊອກກິນແດ່ ແຕ່ວ່າເຮົາຊິເລືອກໄດ້ກໍຄື ເວລາມັນຈະເຫັນຮາງມັນເນາະ ເຮົາກໍຈະຂຸດໄປໂຕຊື່ໆເນາະ ຄືໂຕນີ້ ໜ້າຈະແມ່ນໂຕນີ້ ມັນຢູ່ໂຕນີ້ 100% ເນາະ ຄືຮູແນວນີ້ ຫຼືວ່າຮູແບບນີ້ມັນເປັນຮູໄປຊອກກິນ ເພາະສະນັ້ນເຮົາຊິຂຸດໄປຮູນີ້ເນາະ. ວິທີສັງເກດງ່າຍໆ ການຂຸດອຸ່ນກໍຄື ຫຼັງຈາກທີ່ຂຸດເຫັນຮູມັນແລ້ວເນາະ ເຮົາຕ້ອງ ຫຼັງຈາກທີ່ເຮົາຂຸດເຫັນຮາງມັນແລ້ວ ເຮົາກໍຊິຂຸດໄປໂຕຊື່ໆເລີຍເນາະ ເຮົາຊິບໍ່ຂຸດໄປແບບນີ້ບໍ່ນຳ ເພາະວ່າມັນຈະໄປຢູ່ຮູນີ້ 100% 1000%. ໂອເຄ ດຽວຊິຂຸດຕໍ່. ບໍ່ຮູ້ວ່າການຖ່າຍວິດີໂອມັນຈະອອກມາແບບໃດເນາະ ເພາະວ່າເອື້ອຍເປັນຄົນຖືກ້ອງໃຫ້ເນາະ ບໍ່ຮູ້ມຸມກ້ອງຫັ້ນນະ. ໂອ້ ຫາຍາກເດີ. ອັນນີ້ເປັນໄງ? ເຫັນຮາງມັນແລ້ວທຸກຄົນ. ນີ້ເຫັນຮາງມັນ. ໂອ້ ນີ້ ນີ້ແຫຼະຮັງມັນ. ມາ ເນຍ ຫຼັງຈາກທີ່ເຮົາພົບຮັງແລ້ວເນາະ ມີຮູເຂົ້າໄປໃນ ໂຕນີ້ແຫຼະ ມັນໄປຢູ່ໂຕນີ້ແຫຼະ. ດຽວຕິດຕາມຕໍ່ໄປ ບໍ່ຮູ້ວ່າຊິໄດ້ຫຼືບໍ່ເນາະ. ໂອເຄ ຮັງມັນ. ໂອ້ ແຕ່ດູວ່າ ກະເອົາອີກອັນນະດຶງຊິ. ເອົາລະທຸກຄົນ ຫຼັງຈາກທີ່ເຮົາຂຸດໃຊ້ເວລາປະມານຊົ່ວໂມງກວ່າເນາະ ສິ່ງທີ່ໄດ້ກໍຄື ນີ້ ກຳລັງຈ້ອງກັນເບິ່ງຢູ່ ເລິກພໍສົມຄວນ ຄວນຊິໄດ້ກິນເນາະ ແຕ່ຍັງບໍ່ເຫັນຕົວມັນເທື່ອ. ດຽວນີ້ເຮົາຊິເອົາໄມ້ເນາະ ຂຸດເຂົ້າໄປ ພຸ້ນ ເລິກເນາະ. ໂອເຄ ຕິດຕາມຍາວໆໄປ. ຕິດຕາມຍາວໆໄປທຸກຄົນ ກ່ອນຊິໄດ້ກິນເມື່ອຍຄືກັນ. ໂອ້ ໂອ້ ກວ່າຊິໄດ້ກິນເນາະ ນີ້ ເປັນອົ້ນດອກແຄມເນາະ. ຫຼາຍຄົນຈະຖາມວ່າ ໂຕອົ້ນກັບໂຕຕົ້ນຕ່າງກັນແນວໃດເນາະ. ມັນຈະມີ ໂຕຕົ້ນມັນຈະນ້ອຍກວ່າໂຕນີ້ເນາະ ໂຕຕົ້ນເນາະ. ໂຕນີ້ແມ່ນອົ້ນດອກແຄມ ແລ້ວກໍໂຕອົ້ນແທ້ໆ ມັນໂຕໃຫຍ່ໆເນາະ. ມັນຈະຢູ່ຕາມໄມ້ໄຜ່, ໂຕນີ້ມັນຈະຢູ່ໃນດອກແຄມເນາະ ຕາມຕົ້ນດອກແຄມ. ເປັນຕົວຜູ້ເນາະ. ໂອ້ ກວ່າຊິໄດ້ກິນ ໃຊ້ເວລາປະມານ 2 ຊົ່ວໂມງເນາະ. ຂັ້ນຕອນຕໍ່ໄປກໍຄື ເຮົາຈະໄປເຮັດເລືອດແປ້ງຂອງຕົວອົ້ນກິນເນາະ. ດຽວຕິດຕາມຕອນເຮັດອາຫານ. ໂອເຄ ໂອ້ ໂຊກດີ ໂຊກດີ ກວ່າຊິໄດ້ກິນບໍ່ແມ່ນທຳມະດາ. ໄປ ໄປ ໂອເຄ ໂອເຄ ຕອນນີ້ຊິກັບບ້ານເນາະ. ຢອກແມ່ ຄົນ 60 ປີລະ. ໄປ ກັບບ້ານບາດນີ້. ໂອເຄ ຕອນນີ້ເຮົາກໍຂ້າຕົວອົ້ນຮຽບຮ້ອຍແລ້ວເນາະ. ຕອນນີ້ແມ່ກຳລັງຄົວ ແມ່ເປັນແມ່ຄົວ. ມາແມ່ຄົວແລ້ວລະ ແນ່ ສຳລັບເລືອດ ໃຫ້ກັນຢູ່ຮະຕາ. ເລືອດໂຕອ່ອນເນາະ ນີ້ແຫຼະ ມັນກ້ຳແລ້ວ. ຄືຕອນນີ້ເຮົາບໍ່ໃສ່ນ້ຳເນາະ ຊິເຮັດງ່າຍໆ ສູດງ່າຍໆຂອງອາຂ່ານ້ອຍເນາະ ກໍຄືວ່າເຮົາຊິຂົ້ວເຄື່ອງໃນ ຫຼືວ່າຊີ້ນໂຕເຮົາຟັກໆແລ້ວເນາະ ຂົ້ວສຸກໆ ແລ້ວກໍເອົາໂຕນີ້ໃສ່ ຍຳໆໆ ເອົາຜັກຫອມໃສ່ກິນເລີຍ ຮຽບຮ້ອຍ ງ່າຍໆ. ຕອນນີ້ເຮົາຊິລົກຂົນມັນ ແລ້ວກໍຊິຂົ້ວມັນເນາະ ເຊແມ່ຄົວ ໃຫຍ່ໆ ປະມານໂລໜຶ່ງນີ້ແຫຼະ ພໍຢູ່. ອົ້ນນົກແຄມັນກໍໃຫຍ່ຄືກັນເນາະ ຂຶ້ນກັບບາງຕົວ ແຕ່ວ່າໂຕຕຸ້ນເປັນຕົວນ້ອຍໆໜຶ່ງ ສົບແດງໆ. ນີ້ຂັ້ນຕອນຕໍ່ໄປກໍຄື ນີ້ເຮົາຊິລອກໜັງມັນ ແລ້ວກໍຊິເອົາແຕ່ຊີ້ນສົດໆ ແລ້ວກໍເຄື່ອງໃນມັນເນາະ ໄສ້ແມ່ນຫຍັງເນາະ ຊິຟັກໆ ມຸນໆ ແລ້ວກໍຈຶ່ງຂົ້ວສຸກ ໃຫ້ມັນສຸກ. ແມ່ກຳລັງເຮັດຢູ່ ເຊື່ອສີມືແມ່ຢູ່ ຂີ້ຄ້ານເຮັດ. ລອກໜັງ ເອົາແຕ່ເນື້ອສົດໆເນາະ ມາຟັກ ເຮັດເລືອດແປ້ງ ແບບງ່າຍໆ ເຮົາຊິບໍ່ໃສ່ນ້ຳເນາະ ເພາະວ່າດຽວນີ້ເລືອດມັນກໍກ້ຳລະ. ເອົາຟັກອັນຊີ້ນມັນມຸນໆ ແລ້ວກໍຂົ້ວໃຫ້ມັນສຸກ ແລ້ວກໍຊິເອົາໂຕນີ້ປູນໃສ່ເລີຍ. ເລືອດອົ້ນມັນຈະແຊບ ອະລ່ອຍ. ແນ່ ສຳລັບໂຕເຮົາຊິຟັກເນາະ ຊິເຮັດເລືອດແປ້ງເນາະ ກໍຄືເຄື່ອງໃນມັນ ແລ້ວກໍອັນນັ້ນ ຊີ້ນສົດໆເນາະ. ສ່ວນໂຕນີ້ເຮົາຈະໄປເຮັດເອາະ ແມ່ ເຮັດເລີຍ ໃສ່ວຽກຄົນເຖົ້າ. ເຮົາຈະຟັກມົນໆເນາະ ຈະຟັກມົນໆ ແລ້ວກໍຊິໄປຂົ້ວໃຫ້ມັນສຸກໆ. ດູນະແມ່ຄົວ ໃສ່ໝວກຄອມມູນິດຕະຫຼອດ. ອາຫານບ້ານໆແບບນີ້ແຫຼະ ເຮັດອາຫານບໍ່ຕ້ອງຫຍຸ້ງຍາກເນາະ ງ່າຍໆ ແລກໄດ້ທຸກຢ່າງ. ໂອເຄ ຕອນນີ້ເຮົາຟັກມັນມົນຮຽບຮ້ອຍແລ້ວ. ກ່ອນຊິຂົ້ວ ເຮົາຊິເອົາຂີງໃສ່ໜ້ອຍໜຶ່ງເນາະ ໃຫ້ດັບກິ່ນໜ້ອຍໜຶ່ງ. ຫຼັງຈາກນັ້ນກໍເອົາໄປຂົ້ວໄດ້ເລີຍ. ໂອເຄ ຕອນນີ້ເຮົາເອົາເຜັດດິບ ແລ້ວກໍຂີງ ແລ້ວກໍອັນຫົວສີໄຄເນາະ ຕະໄຄຫັ້ນແຫຼະ ຟັກມົນໆເຂົ້າກັນ ແລ້ວກໍຊິເອົາໄປຂົ້ວເລີຍເນາະ ຕອນນີ້ເນາະ. ສູດການເຮັດເລືອດແປ້ງໂຕອົ້ນຫັ້ນນະ ມັນບໍ່ຕາຍຕົວເນາະ ແລ້ວແຕ່ຄົນມັກເນາະ ມັກແບບໃດກໍເຮັດແບບນັ້ນ. ອັນນີ້ມັນສະໄຕຂອງອາຂ່າ ງ່າຍໆ. ຂັ້ນຕອນຕໍ່ໄປກໍຄືຂົ້ວເນາະ ໃສ່ຖ້ວຍ. ນີ້ ໄປຂົ້ວເລີຍ. ນີ້ ຂັ້ນຕອນຕໍ່ໄປກໍຄືຂົ້ວເນາະ ຂົ້ວໃຫ້ມັນສຸກໆເລີຍ. ແຕ່ຕອນນີ້ມັນໃກ້ຈະສຸກແລ້ວເນາະ ເຮົາກຳລັງຂົ້ວຢູ່. ນີ້ ສັງເກດເບິ່ງ ຫຼັງຈາກທີ່ມັນສຸກແລ້ວນະ ເຮົາກໍຈະປົງມັນໄວ້ ໃຫ້ມັນເຢັນໆກ່ອນເນາະ ຈຶ່ງເອົາເລືອດໃສ່. ແລ້ວແຕ່ຜູ້ມັກເນາະ ເຮົາມັກແບບໃດກໍເຮັດແບບນັ້ນ ມັນບໍ່ມີສູດຕາຍຕົວ. ໂອເຄທຸກຄົນ ຕອນນີ້ເຮົາຄົນໃຫ້ມັນເຢັນໆເນາະ. ນີ້ ໜ້າກິນ ໜ້າກິນ. ນີ້ ຄົນໃຫ້ມັນເຢັນໆກ່ອນ ມັນຍັງຮ້ອນຢູ່. ຄັນເອົາຕອນ ເຮົາເອົາເລືອດໃສ່ຕອນຮ້ອນເນາະ ມັນຈະກ້ຳ ມັນຊິກິນບໍ່ໄດ້ ມັນຈະຄາວໆໜ້ອຍໜຶ່ງເນາະ. ໂອເຄ ຕອນນີ້ມັນກໍເຢັນພໍສົມຄວນແລ້ວນີ້. ຫຼັງຈາກນັ້ນ ສິ່ງສຳຄັນທີ່ສຸດກໍຄືເລືອດນີ້ ເລືອດມັນກ້ຳແລ້ວເນາະ. ນີ້ເຊະເບິ່ງໝໍ່ໆ ເລືອດມັນກ້ຳແລ້ວ. ເນື່ອງຈາກວ່າມັນກ້ຳແລ້ວ ເຮົາຈຶ່ງໃສ່ ໃຫ້ຄົນໆເຂົ້າກັນ ແລ້ວຈຶ່ງເອົານ້ຳໃສ່ຕາມຫຼັງ. ໂອເຄ ນີ້ໃສ່ເລີຍ. ເຂົ້າມາໝໍ່ໆ ພີ້ກ້ອງ ທຸງຢາງ ທຸງຢາງ. ຊອກື ຊອກື ຊອກືມາ. ເລືອດມັນກ້ຳເນາະ ໃສ່ຕາມຫຼັງ. ເນື່ອງຈາກວ່າເລືອດມັນກ້ຳ ກໍເລີຍເປັນແບບນີ້ນະ. ຕິດຕາມຍາວໆໄປທຸກຄົນ ຕິດຕາມຍາວໆໄປ. ເປັນສູດງ່າຍໆຂອງອາຂ່າ. ປົກກະຕິບໍ່ໃຫ້ມັນເລືອດກ້ຳແບບນີ້ ແຕ່ວ່າເຮົາບໍ່ໄດ້ໃສ່ເກືອ ບໍ່ໄດ້ໃສ່ນ້ຳປາ ມັນກໍເລີຍມັນກ້ຳ. ໂອເຄ ມັນເຂົ້າພໍສົມຄວນແລ້ວ ຈະອອກມາໜ້າຕາແບບນີ້. ກໍເອົານ້ຳໃສ່ ນ້ຳສົດໆ. ອັນນີ້ເຈັບ ໂອ້. ລືມໃສ່ຜັກຫອມ. ໃສ່ເລີຍ ໃສ່ຫຼາຍໆເລີຍ. ມັກແບບໃດກໍເຮັດແບບນັ້ນເນາະ ບໍ່ຕ້ອງອັນນັ້ນ ບໍ່ມີສູດຕາຍຕົວ. ໝາກເຜັດດິບແມ່ນຫຍັງເຮົາໃສ່ກ່ອນແລ້ວ ຂົ້ວມັນສຸກແລ້ວ ແລ້ວກໍບີບສົ້ມໃສ່ໜ້ອຍໜຶ່ງກໍດີ. ໂອເຄທຸກຄົນ ຫຼັງຈາກທີ່ເຮົາຄົນໃຫ້ມັນເຂົ້າກັນແລ້ວ ປະໄວ້ມັນປະມານ 5 ນາທີເນາະ ມັນຈະອອກມາແບບນີ້ໜ້າຕາມັນ ເລືອດສົດໆຕົວນີ້ນະ. ນີ້ ເຮົາຊິລອງຊີມກ່ອນ. ສຸດຍອດ. ຂັ້ນຕອນຕໍ່ໄປກໍຄືແລກມັນກິນເນາະ ຊິກິນມັນນີ້ແຫຼະ. ຊິລອງຊີມກັບອັນນັ້ນ ລາໂລດ ຜັກອີເລີດເນາະ ລືມ ລາໂລດເປັນພາສາຫວຽດນາມ ເຂົາເອີ້ນວ່າຜັກອີເລີດ. ຊິລອງຊີມກ່ອນ ທຸກຄົນ ຄືຄົນໃນເຮືອນບໍ່ມີໃຜກິນເນາະ ຄົນໃນບ້ານບໍ່ມີໃຜກິນ ມີແຕ່ນີ້ກິນ. ນີ້ເລືອດສົດໆ. ສຸດຍອດ. ກັບເຂົ້າໜຽວພໍດີຄັກ. ເລືອດມັນຫົກຈ້ຳ. ກິນຄືຜີໂພງ. ສຸດຍອດທຸກຄົນເລີຍ. ຜູ້ໃດຢາກລອງເບິ່ງ ຜູ້ໃດບໍ່ເຄີຍຊີມນະ ລອງເຮັດກິນໄດ້ ຕາມແບບງ່າຍໆຂອງຂ້ອຍກໍໄດ້ນະ ມັນບໍ່ໄດ້ຫຍຸ້ງຍາກຫຍັງນະ ເຮັດອາຫານ. ຍອດ ຍອດ. ເບິ່ງ ນີ້ ເລືອດແປ້ງກົ້ນເນາະ. ສຳລັບຄລິບນີ້ກໍຊິມີປະມານນີ້ແຫຼະ. ຄັນຜູ້ໃດຢາກຊີມກໍລອງໄປເຮັດກິນເບິ່ງເນາະ. ກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ. ພົບກັນໃໝ່ຄລິບໜ້າເນາະ. ໂອເຄ ກິນກ່ອນ.